ສະບາຍດີພີ່ນ້ອງ, ບ່າວສົມຈິດໄດ້ຂີ່ລົດໄຟລອຍຟ້າ ຕື່ນເຕັ້ນຂະໜາດພີ່ນ້ອງ. ຄົນຫຼາຍຫຼາຍພີ່ນ້ອງເອີຍ, ບໍ່ເຄີຍຂີ່ຈັກເທື່ອ. ເອີ້ນວ່າລົດໄຟລອຍຟ້າເນາະ, ຖືວ່າມີຫຼາຍສາຍເດ້ພີ່ນ້ອງ. ເອີ້ນວ່າກໍພໍຂີ່ຢູ່ໄດ໋ລະ. ບາງສາຍກໍບໍ່ມີຄົນ, ບາງສາຍກໍຄົນແອອັດເນາະ. ຄືຕອນນີ້ນະ ຕອນບ່າວສົມຈິດກັບ ໂອ້ ຄົນຈະແມ່ນຫຼາຍໂພດຫຼາຍໂພພີ່ນ້ອງເອີຍ, ໃຜກໍຢາກຂີ່ເນາະ ເພາະວ່າມັນຮອດໄວພີ່ນ້ອງ, ມັນຮອດໄວ. ເພາະວ່າຫຍັງລະ? ຄັນເຮົາຂີ່ລົດແທັກຊີໃຊ່ປະ ມັນຊິຮອດຊ້າ, ລົດມັນຫຼາຍ, ລົດຕິດພີ່ນ້ອງ. ອັນນີ້ຄືເຮົາຂີ່ລົດໄຟລອຍຟ້າເນາະ, ເພາະວ່າມັນຈະຈອດໃຫ້ປະມານເໝາະ 1 ນາທີສ່ຳນະ ໃຫ້ລົງເນາະ. ຖ້າໄປຂຶ້ນບໍ່ທັນກໍຖືວ່າຕົກລົດເລີຍເນາະ, ຖ້າຂີ່ສາຍໃໝ່ເນາະ. ອັນນີ້ແຫຼະຕື່ນເຕັ້ນຫຼາຍຂອງບ່າວສົມຈິດພີ່ນ້ອງເອີຍ, ບໍ່ເຄີຍຂີ່ຈັກເທື່ອ, ຫາກໍໄດ້ຂີ່. ຖືວ່າຄົນຫຼາຍເຮົາຈະໄດ້ຢືນພີ່ນ້ອງເອີຍ, ເຫັນບໍ່? ບາງທີຈະໄດ້ຢືນເນາະ, ຄົນແອອັດຫຼາຍ, ຜູ້ໃດມາກ່ອນກໍໄດ້ນັ່ງ, ຈະມີຕັ່ງນັ່ງ. ຖືວ່າແອອັດກໍຈະຈິງເນາະ, ແຕ່ວ່າໃນລົດໄຟເຢັນໆເດ້ພີ່ນ້ອງ. ສະນັ້ນແລ້ວ ຜູ້ໃດບໍ່ເຄີຍຂີ່ແດ່ບອກແດ່ເນາະ.